ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະແລກປ່ຽນຄວາມຄິດຄວາມເຫັນກັບທ່ານຜູ້ຊົມຫຼາຍໆທ່ານ ທີ່ໃຫ້ກຽດເຂົ້າມາຕິດຕາມຮັບຊົມຮັບຟັງຊ່ອງຢູທູບຂອງຂ້າພະເຈົ້າ. ເຊິ່ງສຳລັບວິດີໂອນີ້ ຫຼືວ່າມື້ນີ້ ຂ້າພະເຈົ້າຈະນຳເອົາເລື່ອງລາວ ຫຼືວ່າຂໍ້ມູນຂ່າວສານຕ່າງໆ ກ່ຽວກັບກອງປະຊຸມສະພາແຫ່ງຊາດ ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາວັນທີ 10 ກໍລະກົດ 2026 ນີ້ ທ່ານຜູ້ຊົມ ແລະ ຕອນນີ້ກໍກຳລັງດຳເນີນໄປຢ່າງຂຸ້ນຂ້ຽວຢູ່. ເຊິ່ງໃນກອງປະຊຸມດັ່ງກ່າວນັ້ນ ກໍມີບັນດາລັດຖະມົນຕີທີ່ກ່ຽວຂ້ອງໃນການກຳກັບດູແລ ຫຼືວ່າການຈັດຕັ້ງປະຕິບັດວຽກງານ ຫຼືວ່າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນຂົງເຂດທີ່ຕົນເອງຮັບຜິດຊອບນັ້ນ ກໍໄດ້ຜັດປ່ຽນກັນຂຶ້ນມາລາຍງານຜົນຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ໃຫ້ກອງປະຊຸມ ຫຼືວ່າໃຫ້ປະຊາຊົນລາວບັນດາເຜົ່າທີ່ຕິດຕາມກອງປະຊຸມຄັ້ງນີ້ ໃຫ້ໄດ້ຮັບຊາບນຳກັນ ທ່ານຜູ້ຊົມ. ແລະ ມີຫຼາຍໆອັນກໍພົ້ນເດັ່ນໄດ໋ ບໍ່ວ່າຈະເປັນວຽກງານໂຍທາທິການ ແລະ ຂົນສົ່ງ, ວຽກງານການເງິນ, ວຽກງານອຸດສາຫະກຳການຄ້າ, ວຽກງານສຶກສາ ແລະກໍວຽກງານໜຶ່ງທີ່ພົ້ນເດັ່ນອີກອັນໜຶ່ງກໍຄື ອັນ ອີ່ຫຍັງວະ ຂ້າພະເຈົ້າຈື່ບໍ່ຜິດ ໂອ້ ແຕ່ວ່າຂ້າພະເຈົ້າຈື່ແລ້ວ ຂ້າພະເຈົ້າຊິເວົ້າຕື່ມໃນອັນຕອນຖັດໄປເນາະ. ເຊິ່ງຂ້າພະເຈົ້າຄິດວ່າຜົນຂອງການຈັດຕັ້ງປະຕິບັດວຽກງານ ແລະກໍບັນດາລັດຖະມົນຕີຕ່າງໆ ໄດ້ນຳມາອັນລາຍງານຕໍ່ກອງປະຊຸມໃຫ້ໄດ້ຮັບຊາບນັ້ນ ມັນກໍສຳຄັນເດ້ທ່ານຜູ້ຊົມ ເພາະມັນຈະສະແດງໃຫ້ພວກເຮົາເຫັນວ່າ ແຜນທີ່ພວກເຮົາວາງໄປນັ້ນ ພວກເຮົາສາມາດຈັດຕັ້ງປະຕິບັດຮອດໃສແລ້ວ ໂດຍສະເພາະແມ່ນສົກງົບປະມານປີ 2026 ນີ້ ອັນນີ້ເຮົາກໍຕ້ອງມີການຕິດຕາມກວດກາກັນຢ່າງເຂັ້ມງວດ ທ່ານຜູ້ຊົມ. ແລະ ໜຶ່ງໃນໜ້າວຽກທີ່ສຳຄັນ ເຊິ່ງຂ້າພະເຈົ້າຄິດວ່າມັນສຳຄັນ ແລະ ກໍຈຳເປັນຢ່າງຍິ່ງເນາະ ທີ່ຕ້ອງໄດ້ຈັດຕັ້ງປະຕິບັດ ແລະ ກໍຕ້ອງໄດ້ແກ້ໄຂ ນັ້ນກໍຄືວຽກງານແກ້ໄຂຄວາມທຸກຍາກ ຫຼືວ່າວຽກງານລົບລ້າງຄວາມທຸກຍາກ ແລະ ພັດທະນາຊົນນະບົດນັ້ນເອງ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າມັນສຳຄັນອີ່ຫຼີເນາະ ສຳຄັນອີ່ຫຼີເດ້ ເພາະວ່າປະຊາຊົນລາວສ່ວນໃຫຍ່ເກືອບວ່າ 80 ເປີເຊັນ ແມ່ນອາໄສຢູ່ເຂດຊົນນະບົດ ເຮັດການກະເສດ ຫາລ້ຽງຊີບ ລ້ຽງສັດ ປູກຝັງ ຫາລ້ຽງຊີບ. ຖ້າວ່າພວກເຮົາສາມາດປັບປຸງ ຫຼືວ່າປົວແປງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າທີ່ອາໄສຢູ່ໃນເຂດຊົນນະບົດໄດ້ນີ້ນະ ພວກເຮົາກໍຈະສາມາດປະກາດໃຫ້ປະເທດລາວຂອງພວກເຮົານີ້ຫຼຸດພົ້ນຈາກປະເທດດ້ອຍພັດທະນາໄດ້ເຊັ່ນດຽວກັນ ທ່ານຜູ້ຊົມ. ແລະ ໃນກອງປະຊຸມສະພາຄັ້ງນີ້ ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ ແລະກໍລັດຖະມົນຕີກະຊວງການເງິນນັ້ນ ກໍໄດ້ຂຶ້ນຜ່ານບົດລາຍງານ ແລະກໍເປົ້າໝາຍໃນການພັດທະນາຊົນນະບົດ ແລະກໍລຶບລ້າງຄວາມທຸກຍາກ ອັນໃຫ້ສະພາແຫ່ງຊາດແຫ່ງນີ້ໄດ້ຮັບຊາບນຳກັນ ທ່ານຜູ້ຊົມ. ເຊິ່ງຂ້າພະເຈົ້າຄິດວ່າ ມາເບິ່ງຕົວເລກແລ້ວນີ້ ມັນກໍມັນມີຄວາມເປັນໄປໄດ້ຫຼາຍໜ້ອຍພຽງໃດ ເຮົາກໍຍັງຕ້ອງມາເບິ່ງນຳກັນເນາະ ຕ້ອງມາຕິດຕາມນຳກັນວ່າ ເຮົາຊິເຮັດໄດ້ ເພິ່ນຊິເຮັດໄດ້ຕາມເພິ່ນວາງໄວ້ນີ້ບໍ່ເນາະ. ແຕ່ວ່າການຕັ້ງເປົ້າໝາຍ ຫຼືວ່າຕັ້ງຈຸດປະສົງໄວ້ແບບຊີ້ ຂ້າພະເຈົ້າຄິດວ່າມັນກໍເປັນການດີເດ້ເນາະ ເພາະມັນຊິເຮັດໃຫ້ພາກສ່ວນທີ່ກ່ຽວຂ້ອງນັ້ນນະ ສາມາດ ອັນນີ້ເຂົາເອີ້ນວ່າ ມີອັນແຜນລາດແຜນການ ຫຼືວ່າຂະຫຍາຍເປັນແຜນລາດແຜນການໄດ້ເພີ່ມເຕີມວ່າ ປີນີ້ເຮົາຊິເຮັດຢູ່ໃນລະດັບໃດລະດັບໃດຫັ້ນນະ ເອົາສ່ຳໃດຫັ້ນນະ ອັນນີ້ມັນກໍມັນສຳຄັນເດ້ເນາະ. ເຊິ່ງຕາມທີ່ຂ້າພະເຈົ້າອັນອ່ານເບິ່ງເນາະ ຕາມທີ່ຂ້າພະເຈົ້າຕິດຕາມເບິ່ງແຜນຂອງເພິ່ນທີ່ຈະເຮັດໃນການພັດທະນາ ຫຼືວ່າລົບລ້າງຄວາມທຸກຍາກຢູ່ເຂດຊົນນະບົດ ແລະກໍພັດທະນາຊົນນະບົດນີ້ນະທ່ານຜູ້ຊົມ ມີຢູ່ແບບຊີ້ທ່ານຜູ້ຊົມ. ເພິ່ນຈະອັນນ່າ ລົບລ້າງບ້ານທຸກຍາກນີ້ນະ ໃຫ້ໄດ້ 1000 ບ້ານ 1000 ບ້ານ ເຊິ່ງບ້ານທຸກຍາກທັງໝົດໃນຂອບເຂດທົ່ວປະເທດຂອງພວກເຮົານີ້ ມີ 2173 ບ້ານ ແຕ່ວ່າເພິ່ນຕັ້ງເປົ້າໄວ້ວ່າ ເພິ່ນຈະລົບລ້າງບ້ານທຸກຍາກນີ້ ຫຼືວ່າຈະສ້າງບ້ານພັດທະນາ ແລະ ເວົ້າງ່າຍໆກໍໃຫ້ໄດ້ 1000 ບ້ານ ອັນນັ້ນຄືອັນໜຶ່ງ. ອັນທີສອງມານີ້ ແມ່ນເພິ່ນຈະລົບລ້າງຄອບຄົວທຸກຍາກເນາະ ລົບລ້າງຄອບຄົວທຸກຍາກໃຫ້ໄດ້ແສນຄອບຄົວ ໃຫ້ໄດ້ແສນຄອບຄົວ ເຊິ່ງຄອບຄົວທຸກຍາກທັງໝົດຢູ່ໃນຂອບເຂດທົ່ວປະເທດຂອງພວກເຮົານີ້ນະ ມີປະມານຢູ່ 181,792 ຄອບຄົວ ທັງໝົດໃນຂອບເຂດທົ່ວປະເທດນີ້ມີເທົ່ານີ້ ແຕ່ວ່າເພິ່ນຊິລົບລ້າງໃຫ້ໄດ້ ເພິ່ນຕັ້ງເປົ້າໄວ້ໃຫ້ໄດ້ວ່າ ຊິໃຫ້ໄດ້ປະມານຢູ່ 100,000 ຄອບຄົວ. ໂອ້ ກໍຖືວ່າຫຼາຍເດ້ ຕົວເລກຄາດໝາຍນີ້ຫຼາຍເນາະ. ອັນນີ້ເຮົາກໍຕ້ອງມາເບິ່ງກັນ ບັດນີ້ສຳລັບເມືອງເນາະ ເມືອງນີ້ມີປະມານຢູ່ 66 ເມືອງ ເມືອງທຸກຍາກ. ເມື່ອກ່ອນນີ້ມີ 48 ເມືອງ ເມືອງທຸກຍາກ ແຕ່ວ່າປັດຈຸບັນນີ້ມັນເພີ່ມຂຶ້ນ ມີເມືອງທຸກຍາກເພີ່ມຂຶ້ນ ອາດຈະເວລາເພິ່ນໄປປະເມີນແລ້ວມັນບໍ່ຜ່ານນະ. ເມື່ອກ່ອນນີ້ອາດຈະປະເມີນແບບຄ່າວໆ ປະເມີນແບບລວມໆ ແລ້ວມັນຜ່ານ ຍັງເຫຼືອຢູ່ 48 ເມືອງ ບາດມາປະເມີນໃໝ່ມັນບໍ່ແມ່ນເນາະ ມັນບໍ່ແມ່ນ. ອັນນີ້ກໍອີງໃສ່ຈາກຫຼາຍປັດໄຈ ບໍ່ວ່າຈະເປັນອັດຕາເງິນເຟີ້ ຄ່າຄອງຊີບທີ່ສູງຂຶ້ນ ການປະກອບອາຊີບຂອງປະຊາຊົນຢູ່ໃນເຂດຊົນນະບົດ ອີ່ຫຍັງຕ່າງໆ ການກືກໜັງສືອີ່ຫຍັງຕ່າງໆ ມັນກໍຈະມີສ່ວນກ່ຽວຂ້ອງກັບຄວາມທຸກຍາກເນາະ ຕົວຊີ້ວັດນະ. ເມືອງທຸກຍາກນີ້ມີທົ່ວປະເທດນະ ໃນຂອບເຂດທົ່ວປະເທດນີ້ມີ 66 ເມືອງ. ເພິ່ນຕັ້ງເປົ້າເອົາໄວ້ວ່າຈະລົບລ້າງເມືອງທຸກຍາກໃຫ້ໄດ້ ຫຼືວ່າຈະສ້າງເມືອງພັດທະນາໃຫ້ໄດ້ 25 ເມືອງ 25 ເມືອງ ກະຫຼາຍສົມຄວນເນາະ ໜຶ່ງສ່ວນສາມ ໜຶ່ງສ່ວນສາມເມືອງ ໜຶ່ງສ່ວນສາມຂອງເປົ້າໝາຍທີ່ເພິ່ນຕັ້ງເອົາໄວ້ວ່າ ປີນີ້ເພິ່ນຊິເຮັດໃຫ້ໄດ້. ແຕ່ທັງນີ້ທັງນັ້ນ ເຮົາກໍຕ້ອງມາຕິດຕາມເບິ່ງນຳກັນວ່າ ເພິ່ນຊິເຮັດໄດ້ຕາມແຜນການ ຕາມທີ່ເພິ່ນຕັ້ງເປົ້າເອົາໄວ້ຫຼືບໍ່ ທ່ານຜູ້ຊົມ. ແລະທີ່ສຳຄັນ ການຈະສ້າງບ້ານພັດທະນາ ຫຼືວ່າລົບລ້າງບ້ານທຸກຍາກ ສ້າງຄອບຄົວພັດທະນາ ຫຼືວ່າລົບລ້າງຄອບຄົວທຸກຍາກ ຫຼືວ່າສ້າງເມືອງພັດທະນາ ຫຼືວ່າສ້າງເມືອງໃຫ້ພົ້ນທຸກນີ້ນະ ໃຫ້ໄດ້ນັ້ນ ເຮົາກໍຕ້ອງມາເບິ່ງເງື່ອນໄຂມານຳກັນເດ້ ມາເບິ່ງເງື່ອນໄຂ ຫຼືວ່າໂຕຊີ້ບອກວ່າຄວາມທຸກຍາກ ເສັ້ນແບ່ງລະຫວ່າງຄວາມທຸກຍາກກັບການຫຼຸດພົ້ນຄວາມທຸກຍາກນະ ມັນແມ່ນອັນໃດກັນແທ້? ໂຕຊີ້ວັດມັນນີ້ສຳຄັນເດ້ ໂດຍສະເພາະແມ່ນເງື່ອນໄຂນີ້ ວ່າໂດຍສະເພາະແມ່ນເງື່ອນໄຂກ່ຽວກັບວຽກເຮັດງານທຳ ອັດຕາການໄດ້ຮັບການສຶກສາ ອັດຕາການຮູ້ໜັງສື ອີ່ຫຍັງຕ່າງໆນີ້ເນາະ ລາຍຮັບຕໍ່ຫົວຄົນ ໂດຍສະເພາະແມ່ນລາຍຮັບຕໍ່ຫົວຄົນນີ້ນະ. ຂ້າພະເຈົ້າສັງເກດເຫັນຕາມທີ່ຂ້າພະເຈົ້າໄດ້ອ່ານເບິ່ງໃນດຳລັດ 348 378 ບໍ່ແມ່ນ 348 ເນາະ ແມ່ນບໍ່ 378 ບໍ່? ຂ້າພະເຈົ້າຈື່ບໍ່ຜິດ ອອກ ແຕ່ວ່າອອກ 88 ທາງທ້າຍນັ້ນເນາະ. ກະຂ້າພະເຈົ້າເຫັນວ່າໃນຂໍ້ກຳນົດ ຫຼືວ່າໃນເງື່ອນໄຂທີ່ກຳນົດໃຫ້ຫຼຸດພົ້ນຈາກຄອບຄົວທຸກຍາກຫັ້ນນະ ມັນກະມີເງື່ອນໄຂຫຼາຍໆອັນເນາະ ໝາຍຄວາມວ່າເຮືອນຊານລານແປ້ນຕ້ອງມີທີ່ຢູ່ແບບແໜ້ນໜາຖາວອນ ອີ່ຫຍັງຕ່າງໆນີ້ ລາຍຮັບຂອງສະມາຊິກໃນຄອບຄົວໜຶ່ງໆຫັ້ນນະ ຄົນຄົນໜຶ່ງນະ ຕ້ອງມີລາຍຮັບໃນແຕ່ລະປີນັ້ນ ສະເລ່ຍແລ້ວບໍ່ໃຫ້ຫຼຸດ 600 ຫາ 700 ໂດລາ 600 ຫາ 700 ໂດລາ. ຖ້າທຽບປັດຈຸບັນນີ້ມັນກໍປະມານຢູ່ 12 ລ້ານກີບເນາະ 12 ລ້ານກີບ. ແຕ່ວ່າມາດຖານເງື່ອນໄຂໂຕນີ້ທີ່ເພິ່ນວາງໄວ້ຫຼາຍປີແລ້ວເດ້ທ່ານຜູ້ຊົມ ນັບຕັ້ງແຕ່ເງິນໂດລາ 100 ແລກໄດ້ 800,000 ກີບພຸ້ນແຫຼະເນາະ. ອັນນີ້ມັນກໍມາເປັນ 2 ລ້ານເອັດແລ້ວປັດຈຸບັນນີ້. ເພາະສະນັ້ນຫຼາຍໆອັນມັນກໍປ່ຽນແປງໄປແລ້ວ ບໍ່ວ່າຈະເປັນອັດຕາເງິນເຟີ້ບໍ ຄ່າຄອງຊີບທີ່ເພີ່ມຂຶ້ນເນາະ ແລ້ວກໍອັນຫຍັງຫຼາຍໆຢ່າງນະ ມັນໄດ້ປ່ຽນແປງໄປແລ້ວ. ເພາະສະນັ້ນ ການທີ່ຈະກຳນົດໃຫ້ຄອບຄົວ ຫຼືວ່າຄອບຄົວພົ້ນທຸກນີ້ໄດ້ນີ້ ເຮົາຍັງຊິເອົາມາດຖານເງື່ອນໄຂອັນເກົ່າບໍ ຊິເອົາໃນອັດຕາ 600 ຫາ 700 ໂດລາບໍ ລາຍຮັບຕໍ່ໜຶ່ງຄົນຕໍ່ໜຶ່ງປີນັ້ນ ເຮົາຊິເອົາໂຕນີ້ບໍ? ແຕ່ຖ້າເຮົາເອົາຕາມໂຕນີ້ນີ້ ຂ້າພະເຈົ້າຄິດວ່າມັນກໍມີໂອກາດສູງເນາະ ທີ່ຈະເຮັດໃຫ້ຄອບຄົວທຸກຍາກນັ້ນຫຼຸດພົ້ນຈາກຄອບຄົວທຸກຍາກ. ແຕ່ວ່າພວກເຮົາຕ້ອງມາເບິ່ງນຳກັນວ່າ 600 ຫາ 700 ໂດລານີ້ນະ ຕໍ່ຄົນຕໍ່ປີນີ້ນະ ລາຍຮັບນະ ເຂົາຢູ່ໄດ້ບໍ່ເນາະ ໃນຂະນະທີ່ຄ່າຄອງຊີບມັນເພີ່ມຂຶ້ນນີ້ນະເນາະ. ຢ່າລືມເດ້ວ່າເມື່ອກ່ອນນີ້ຊີ້ນໝູນີ້ອາດຈະເປັນໂລໜຶ່ງ 30,000 ກີບ ຫຼື 35,000 ກີບ ແຕ່ວ່າດຽວນີ້ຊີ້ນໝູນີ້ໂລໜຶ່ງ 70,000 ກີບເນາະ. ຊີ້ນງົວນີ້ໂລໜຶ່ງ 140,000 ກີບເນາະ. ເມື່ອກ່ອນນີ້ເຂົາອາດຈະຊື້ກິນໄດ້ຊີ້ນງົວໂລໜຶ່ງ 50,000 ກີບ ດຽວນີ້ມັນຖີບຕົວຂຶ້ນໄປສາມທົບເນາະ. ອັນນີ້ເຮົາກໍຕ້ອງມາເບິ່ງນຳກັນເນາະ. ຂ້າພະເຈົ້າກໍຄິດວ່າ ຖ້າວ່າພວກເຮົາຍັງເອົາ 700 ໂດລານີ້ ແນ່ນອນເລີຍ ອາດຈະໄດ້ທາງດ້ານປະລິມານເນາະ ການປະເມີນໃຫ້ຫຼຸດພົ້ນຈາກຄອບຄົວທຸກຍາກ ຫຼຸດພົ້ນຈາກບ້ານທຸກຍາກ ແລ້ວກໍຫຼຸດພົ້ນຈາກເມືອງທຸກຍາກນີ້ນະ. ແຕ່ໃນດ້ານຄຸນນະພາບແລ້ວ ພວກເຮົາອາດຈະບໍ່ໄດ້ ມັນອາດຈະຍັງມີຄອບຄົວທຸກຍາກຢູ່ ມີບ້ານທຸກຍາກຢູ່ ມີເມືອງທຸກຍາກຢູ່. ອັນນີ້ເຮົາກໍຕ້ອງມາເບິ່ງຄວາມເປັນຈິງນຳກັນ. ພວກເຮົາຈະມີການປັບປຸງ ຫຼືວ່າແກ້ໄຂມາດຖານເງື່ອນໄຂຄອບຄົວທຸກຍາກບໍ່ ບ້ານທຸກຍາກບໍ່? ອັນນີ້ເຮົາກໍຕ້ອງມາເບິ່ງນຳກັນເນາະວ່າ ເຮົາຄວນປັບຂຶ້ນເປັນ 1,000 ໂດລາຕໍ່ຄົນຕໍ່ປີບໍ່ເນາະ? ມັນຈັ່ງຊິ ຫຼຸດພົ້ນເດ້. ຖ້າ 1000 ໂດລານີ້ກະຖືກຢູ່ 21 ລ້ານເນາະ. ອັນນີ້ກະອາດຈະໄດ້ເນາະ, ຄັນວ່າຄົນໜຶ່ງໄດ້ 21 ລ້ານຕໍ່ຄົນຕໍ່ປີນີ້ ມັນອາດຈະຫຼຸດພົ້ນຈາກຄວາມທຸກຍາກໄດ້ ໂຕນີ້ຫັ້ນນະ, ໂດຍສະເພາະແມ່ນຢູ່ໃນເຂດຊົນນະບົດນີ້ໄດ້. ແຕ່ວ່າຢູ່ໃນເມືອງນີ້ຍັງບໍ່ໄດ້ເລີຍ, ຢູ່ໃນເມືອງນີ້ຍັງບໍ່ໄດ້ ເພາະລະດັບ 40 ລ້ານຕໍ່ຄົນຕໍ່ປີນີ້ຍັງບໍ່ໄດ້, ເພາະວ່າຄ່າຄອງຊີບທຸກສິ່ງທຸກຢ່າງມັນໄດ້ຊື້ເບິດຫັ້ນນະ. ອັນນັ້ນຄືເຮົາຕ້ອງມາເບິ່ງຄວາມເປັນຈິງນຳກັນວ່າ ເຮົາປະກາດໃຫ້ມັນເປັນຄອບຄົວຫຼຸດພົ້ນຈາກຄວາມທຸກຍາກໄປແລ້ວ, ຈາກບ້ານທຸກຍາກໄປແລ້ວ ຫຼືວ່າຈາກເມືອງຫຼຸດພົ້ນຈາກຄວາມທຸກຍາກໄປແລ້ວ, ແຕ່ໃນຄວາມເປັນຈິງແລ້ວ ມັນຫຼຸດແທ້ບໍ່? ຫຼືພວກເຮົາຢາກໄດ້ແຕ່ທາງດ້ານປະລິມານ ແລະ ເຮົາບໍ່ໄດ້ຄຳນຶງເຖິງຄຸນນະພາບຫັ້ນນະ, ຢາກໄດ້ແຕ່ຄົນງານ ເວົ້າງ່າຍໆກະເນາະ, ແຕ່ວ່າເລື່ອງໄສ້ໃນມັນແທ້ໆນະ ມັນຍັງທຸກຢູ່ຫັ້ນນະ. ອັນນີ້ກໍຕ້ອງມາເບິ່ງນຳກັນ. ແຕ່ວ່າການຕັ້ງເປົ້າໝາຍໂຕນີ້ ຂ້າພະເຈົ້າກໍຂໍສະແດງຄວາມຊົມເຊີຍ ຂໍສະແດງຄວາມຊົມເຊີຍລັດຖະບານນີ້ ເພິ່ນກໍຄິດວ່າ ຂ້າພະເຈົ້າກໍຄິດວ່າເພິ່ນກໍເອົາຈິງເອົາຈັງເລີຍເນາະ, ເພິ່ນກໍຕັ້ງໃຈອີ່ຫຼີເນາະ ຢາກເຮັດໃຫ້ປະຊາຊົນຄົນລາວທີ່ອາໄສຢູ່ໃນເຂດຊົນນະບົດນີ້ນະ ປະຊາຊົນລາວບັນດາເຜົ່ານີ້ນະ ຢາກໃຫ້ພວກເຂົາເຈົ້າເຫຼົ່ານັ້ນມີຢູ່ມີກິນ ໃຫ້ມີການເປັນຢູ່ທີ່ດີຂຶ້ນເນາະ, ປັບປຸງປົວແປງຊີວິດການເປັນຢູ່ຂອງພວກເຂົາໃຫ້ມັນດີຂຶ້ນ. ແຕ່ວ່າພວກເຮົາຕ້ອງຢ່າລືມວ່າພວກເຮົາຕ້ອງມາເອົາມາດຕະຖານເງື່ອນໄຂ ມາເອົາອັນສະພາບແວດລ້ອມທີ່ເຂົາເຈົ້າດຳລົງຊີວິດຢູ່ຈິງຫັ້ນນະ ມາປະເມີນ ມັນຈັ່ງຊິໄດ້. ຄັນຊັ້ນແຫຼະບໍ່ໄດ້ ເຮົາຊິຕົວະກັນໄປແບບຊີ້ເນາະ, ເຮົາຊິອັນລາຍງານດອກໄມ້ແບບຊີ້ມັນກໍບໍ່ໄດ້ເນາະ. ອັນນັ້ນຢາກເວົ້າ ຢາກແລກປ່ຽນຄວາມຄິດຄວາມເຫັນຄືແນວນັ້ນເນາະ. ເຊິ່ງຂ້າພະເຈົ້າກໍເຄີຍເຮັດເນາະ ໃນອັນວຽກໂຕນີ້ໃນເມື່ອກ່ອນນັ້ນເນາະ, ເຄີຍໄປຕິດຕາມເນາະ, ເຄີຍໄປຕິດຕາມນຳໂຄງການນີ້ແຫຼະ. ແຕ່ວ່າເວລາເຮົາໄປປະເມີນແລ້ວ ມັນບໍ່ຢາກສອດຄ່ອງກັບຕົວຈິງປານໃດ, ກ່ຽວກັບມາດຕະຖານພົ້ນທຸກອີ່ຫຍັງຕ່າງໆ ມັນບໍ່ຢາກສອດຄ່ອງກັບຄວາມເປັນຈິງປານໃດ. ເຖິງແມ່ນວ່າອັນຕົວເລກເຫຼົ່ານັ້ນ ດັດຊະນີຕົວຊີ້ວັດເຫຼົ່ານັ້ນ ຈະມາຈາກອັນອົງການສະຫະປະຊາຊາດກໍແລ້ວແຕ່ເນາະ, ແຕ່ວ່າເວລາເຮົາໄປໃຊ້ຈ່າຍຈິງ ເວລາໄປຊື້ຈິງ ມັນບໍ່ໄດ້ຫັ້ນນະ. ອັນນີ້ກໍບັນຫາໜຶ່ງເນາະ ທີ່ມັນເກີດຂຶ້ນຢູ່ໃນສັງຄົມເຮົາປັດຈຸບັນນີ້. ບໍ່ສະເພາະແຕ່ຢູ່ໃນປະເທດລາວດອກ ຕາມທີ່ຂ້າພະເຈົ້າຄິດວ່າເນາະ, ມັນມີຫຼາຍປະເທດທີ່ກຳລັງປະສົບພົບພໍ້ກັບບັນຫາການແກ້ໄຂອັນຄວາມທຸກຍາກແບບລາວເຮົາກຳລັງປະສົບພົບພໍ້ໃນປັດຈຸບັນນີ້ ແລະ ທີ່ສຳຄັນຫັ້ນນະ ມາດຕະຖານເງື່ອນໄຂຕ່າງໆທີ່ວາງອອກມານັ້ນ ເວົ້າລວມແລ້ວ ມັນຕີເປັນເງິນເບິດ ອັນນັ້ນອັນໜຶ່ງ. ອັນສອງມາ ບັນດາກິດຈະກຳທີ່ເພິ່ນຈັດຕັ້ງປະຕິບັດ ເພື່ອລົບລ້າງຄອບຄົວທຸກຍາກ ເພື່ອລົບລ້າງບ້ານທຸກຍາກ ເພື່ອສ້າງເມືອງພັດທະນາ ຫຼືວ່າລົບລ້າງເມືອງທຸກຍາກນີ້ ລ້ວນແລ້ວແຕ່ຕີອອກມາເປັນເງິນທັງນັ້ນ. ແລ້ວເຮົາຊິເອົາເງິນຕົວນັ້ນຫັ້ນນະ ມາແຕ່ໃສ ໄປເຮັດກິດຈະກຳເຫຼົ່ານັ້ນ? ອັນນີ້ຄືປະເດັນສຳຄັນເນາະ, ປະເດັນສຳຄັນ ເພາະວ່າປັດຈຸບັນນີ້ພວກເຮົາກໍກຳລັງປະສົບພົບພໍ້ກັບວິກິດການທາງດ້ານເສດຖະກິດຢູ່ເນາະ ຫັ້ນນະ. ບໍ່ວ່າຈະເປັນຖະໜົນຫົນທາງອີ່ຫຍັງຕ່າງໆນີ້ ຕາມແຜນລະບຽບການ ມັນກໍຕ້ອງໄດ້ມີການພັດທະນາ ໃຊ້ເງິນທາງນັ້ນເດ້ ໃຊ້ເງິນທາງນັ້ນ. ທາງເສັ້ນໜຶ່ງກໍໃຊ້ເງິນຫຼາຍຕື້ຈຶ່ງເຮັດໄດ້. ບັດນີ້ຈຸດພິເສດຂອງການພັດທະນາຊົນນະບົດຢູ່ບ້ານເຮົານີ້ ໄປແຕ່ລະບ້ານ ແຕ່ລະບ້ານນີ້ນະ ກໍຍາກເດ້. ບ້ານມັນຢູ່ຫ່າງກັນ ອັນນັ້ນອັນໜຶ່ງ. ອັນສອງມາຕ້ອງໄດ້ເຮັດຫົນທາງໄປ. ບັດນີ້ຖ້າມັນຢູ່ຫ່າງກັນແນວນັ້ນ ແນ່ນອນໄລຍະທາງມັນກໍຍາວ ໄລຍະທາງມັນກໍໄກ. ງົບປະມານໃນການໃຊ້ຈ່າຍເຮັດຖະໜົນຫົນທາງມັນກໍເພີ່ມຂຶ້ນເດ້. ລັດກໍເສຍງົບປະມານໂຕນີ້ຫຼາຍ, ບໍ່ວ່າຈະເປັນການດຶງຕາຂ່າຍໄຟເຂົ້າໄປ, ບໍ່ວ່າຈະເປັນການຕັດຕາຝາບ້ານ, ບໍ່ວ່າຈະເປັນການສ້າງໂຄງການນ້ຳປະປາຊຸມຊົນຈັ່ງຊີ້ນະ ໃຊ້ເງິນທັງນັ້ນເດ້. ໂຄງການສ້າງໂຮງຮຽນ ສຸກສາລາ ອີ່ຫຍັງຕ່າງໆ ໃຊ້ເງິນທັງນັ້ນ ເຫັນບໍ່? ຂ້າພະເຈົ້າຄິດວ່າ ໂອ້ ມັນກໍເປັນເລື່ອງທີ່ໜັກ ເປັນວຽກທີ່ໜັກສຳລັບພາກສ່ວນທີ່ກ່ຽວຂ້ອງ ໂດຍສະເພາະແມ່ນລັດຖະບານນີ້ແຫຼະ. ແຕ່ຂ້າພະເຈົ້າກໍໃຫ້ກຳລັງໃຈເນາະ, ກໍເຊື່ອແນ່ວ່າເພິ່ນກຳນົດເປົ້າໝາຍອອກມາໃນລັກສະນະແບບນີ້ ເພິ່ນກໍຄືຊິມີແຜນລາດແຜນການໄວ້ຮຽບຮ້ອຍແລ້ວແຫຼະ ເພິ່ນຈຶ່ງກຳນົດອອກມາໃນລັກສະນະແບບນີ້. ແລະ ຂ້າພະເຈົ້າຄິດວ່າ ກໍຮຽກຮ້ອງໃຫ້ຄົນລາວ ປະຊາຊົນລາວໝົດທຸກຊົນຊາດຊົນເຜົ່ານັ້ນເນາະ ຊ່ວຍກັນຄົນລະໄມ້ຄົນລະມືເນາະ, ຊ່ວຍພັກຊ່ວຍລັດເນາະ, ຊ່ວຍພະນັກງານເຮົານີ້ແຫຼະເນາະ, ຊ່ວຍກັນຄົນລະໄມ້ຄົນລະມື, ຊ່ວຍອັນຫຍັງໄດ້ກໍຊ່ວຍໃນການສ້າງການສາການພັດທະນາຫັ້ນນະ. ອາດຈະເປັນການຊ່ວຍດ້ວຍເຫື່ອແຮງ ສະຕິປັນຍາບໍ ຫຼື ກຳລັງຊັບ ອີ່ຫຍັງກໍແລ້ວແຕ່ເນາະ ທີ່ເຮົາສາມາດຊ່ວຍກັນໄດ້ກໍຊ່ວຍກັນ. ຖ້າຈະປ່ອຍ ຫຼືວ່າປະໃຫ້ເປັນແຕ່ ພາລະໜ້າທີ່ຂອງລັດນີ້ ລັດກໍຄືຊິເຮັດບໍ່ໄຫວດອກ ເພາະມັນຕ້ອງໃຊ້ງົບປະມານເປັນຈຳນວນມະຫາສານ. ເພາະສະນັ້ນ ອັນໃດທີ່ຊຸມຊົນສາມາດເຮັດເອງໄດ້ກໍເຮັດເນາະ, ລັດວາງແຜນໃຫ້ ແລ້ວກໍນຳມາຈັດຕັ້ງປະຕິບັດຢູ່ໃນຊຸມຊົນນັ້ນ. ຍົກຕົວຢ່າງວ່າ ການສ້າງທາງຊຸມຊົນບໍ ອີ່ຫຍັງພວກນີ້ນະ, ການຕັດຕະພາໃນບ້ານທີ່ຢູ່ເຂດຫ່າງໄກສອກຫຼີກຫັ້ນນະ ໃຫ້ມັນໄປສະດວກສະບາຍ ໃຫ້ໄປໄດ້ສອງລະດູນະ. ອັນນີ້ກໍມີຄວາມເປັນໄປໄດ້ເນາະ ທີ່ຊຸມຊົນນັ້ນຈະມີສ່ວນຮ່ວມໃນການພັດທະນາຢູ່ຈຸດນີ້. ມັນກໍຈະເຮັດໃຫ້ການພັດທະນາຊົນນະບົດ ແລະກໍລຶບລ້າງຄວາມທຸກຍາກນີ້ ປະສົບຜົນສຳເລັດໄວຕາມແຜນການທີ່ພັກ ກໍຄືລັດຖະບານນັ້ນໄດ້ຕັ້ງເອົາໄວ້. ອັນນັ້ນຂ້າພະເຈົ້າຄິດວ່າເຮົາຄວນຊ່ວຍກັນຄົນລະໄມ້ຄົນລະມືໄດ໋. ຊ່ວຍບໍ່ໄດ້ແນວໜຶ່ງກໍຊ່ວຍແນວໜຶ່ງເນາະ, ຊ່ວຍຊັບສິນບໍ່ໄດ້ກໍຊ່ວຍສະຕິປັນຍາ, ຊ່ວຍສະຕິປັນຍາບໍ່ໄດ້ກໍຊ່ວຍເຫື່ອແຮງເນາະ. ມັນມີຫຼາຍອັນຊ່ວຍຢູ່. ອັນນັ້ນຂ້າພະເຈົ້າຢາກເວົ້າ ຢາກເລົ່າ ຢາກໃຫ້ທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ ແລະກະຫວັງຢ່າງຍິ່ງວ່າລັດຖະບານຈະປະສົບຜົນສຳເລັດໃນການຈັດຕັ້ງປະຕິບັດແຜນດັ່ງກ່າວນີ້. ທ່ານຜູ້ຊົມ ສະບາຍດີ.